ເມື່ອຍບໍ່? ຕຳຄູ່ມືເລີຍ. ການຫາປູຫາປາຈາກລຳທານ ລາວຍັງເປັນຜູ້ສາວເດ້. ໄດ້ແຕ່ຫ້າຊອບ ພີ່ນ້ອງ ໝົດປີເຂົາໄດ້ຫ້າຊອບ ອອກມາແຕ່ພູພຸ້ນເນາະ. ເອົາມາແຕ່ພູພຸ້ນບໍ່? ໂອ້ ແຕ່ວ່າຂາຍໄດ້. ຄັບ ທັກທາຍສະບາຍດີ FC ທຸກຄົນນະ. ວິດີໂອນີ້ເຮົາມາຢູ່ທີ່ໝູ່ບ້ານແຫ່ງໜຶ່ງເນາະ ຢູ່ເມືອງເຊໂປນ ແຂວງສະຫວັນນະເຂດນະ. ມາຮອດກະເຂົາເຈົ້າກຳລັງຊິດັງໄຟເນາະ ອາກາດມັນໜາວເຢັນເດ້ເຂດນີ້. ບ້ານພີເລີນີ້ນະ ບ້ານຕານາງບໍ່? ຕານາງສອງບໍ່? ຕານາງໃຫຍ່. ບ້ານຕານາງໃຫຍ່ ພີ່ນ້ອງເນາະ ເມືອງເຊໂປນເນາະ. ນີ້ເຂດນີ້ອາກາດມັນໜາວເຢັນເນາະ ເຂົາເຈົ້າເລີ່ມດັງໄຟໄດ້ພີ່ນ້ອງ 2-3 ໂມງແລງເນາະ. ໝູ່ບ້ານນີ້ກໍ ໂອ້ ເປັນໝູ່ບ້ານແຫ່ງໜຶ່ງຢູ່ໃນຊົນນະບົດເນາະ ເມືອງເຊໂປນ ຫ່າງໄກຈາກຕົວເມືອງນະ. ໂອ້ ເຈົ້າເຮັດແປງລົດທຸກຄົນ. ຊົມບັນຍາກາດພາຍໃນບ້ານເຂົາເຈົ້າເນາະ. ເດັກນ້ອຍເດັກເລັກ. ວັນນີ້ມາເບິ່ງໂຮງສີເຂົ້າເນາະ ຢູ່ຮ້ານ ທາງນັ້ນກໍຜັດເຂົ້າຢູ່ພີ່ນ້ອງ ຜັດເຂົ້າຢູ່ເທິງເນາະ. ເປັນສາວໆເຂົາຕຳເຂົ້າຍາມແລງ. ສະບາຍດີນາງ ຕຳເຂົ້າໄຮ່ບໍ່? ເອົາຕຳເຂົ້າໄຮ່ພີ່ນ້ອງ ໃກ້ກໍໄດ້ກິນເລີຍເນາະ. ຊົມບັນຍາກາດພາຍໃນບ້ານເຂົາເຈົ້າເນາະ. ໃກ້ລຳທານເລີຍ ໃນເຮືອນລາວເນາະ. ໝູ່ບ້ານ ວັນນີ້ມານຳສະເໜີເລື່ອງລາວ ຕະກີ້ບໍ່ມີໂຮງສີເຂົ້າເນາະ ເຂົາເຈົ້າກະໃຊ້ແບບນີ້ແຫຼະພີ່ນ້ອງ. ອາກາດໜາວເຢັນເນາະ. ຖາມເດີ ຜູ້ເປັນນະ ຜູ້ເປັນນະ ຖາມເດີ. ຕຳຄູ່ແລງເລີຍເນາະຫຼານເນາະ. ເອົາແອນ ສະເພາະແຕ່ແອນຕຳນຳເດີ ເທໝົດເລີຍ ຄັນອ້າຍຕຳນຳ. ຜູ້ສາວງາມເອີ້ນເລີຍກໍ ກະມ່ວນອໍ ກະມ່ວນອໍ. ແມ່ນບໍ່? ແມ່ນບໍ່ນາງຈ້ອຍ? ສາວມັນຄືຂີ້ຮ້າຍ. ມາເຫັນຜູ້ສາວງາມຕຳເຂົ້າເນາະ. ເຮືອນເຈົ້າຫຼັງນີ້ບໍ່ ຫຼືຫຼັງນັ້ນ? ຫຼັງນີ້ເນາະ. ຊົມບັນຍາກາດຍາມບ່າຍໆເນາະ. ສົບກະແດງ ເສື້ອກະແດງມື້ນີ້ນະ. ມາເບິ່ງສາວຈ້ອຍຕຳເຂົ້າຄືເກົ່າ. ນ້ອງສາວຜູ້ນີ້ຢູ່ບ້ານຕານາງ ແລະ ເຮືອນຫຼັງນີ້ແຫຼະເຮືອນລາວ. ມາແຕ່ເຮືອນເຫັນນ້ອງສາວຕຳເຂົ້າ. ວິຖີສາວລາວໃນຊົນນະບົດຈັ່ງຊີ້ເດ້. ແຂງແຮງທຸກຄົນເນາະ. ແຂງແຮງທຸກຄົນ ຕຳເປັນທຸກຄົນ ຟັດເຂົ້າ ຕັກນ້ຳ ຫາຫຼົຫາຟືນລຽບຮ້ອຍ. ຍາມເຊົ້າເຂົາເຈົ້າກໍດັງໄຟກິນ. ຫຼັງຈາກໂຕຕຳແລ້ວເນາະ ແລ້ວເຂົາຈະຜັດຕຳອີກເນາະ ຜັດຕຳເນາະ. ນີ້ຄືກະດົງເຄິ່ງ ການ ເຖິງການຜັດເຂົ້າເນາະ ໃຫ້ມັນອອກເປັນເມັດເຂົ້າງາມໆເນາະ. ນີ້ວິຖີຊີວິດປະຈຳວັນຂອງສາວລາວເຜົ່າປຣີເນາະ ເຜົ່າບລູເນາະ ທຸກຄົນ. ຊົມບັນຍາກາດ ເຂົ້າຜັດເຂົ້າຫຍັງກໍຈະເປັນລຽບຮ້ອຍ. ບ້ານເຂົາເຈົ້າເນາະ ສາວໂສດ ສາວລາວພີ່ນ້ອງ ຕຳເຂົ້າ. ອັນນີ້ຄືວິວັດທະນາການໃນການ ສະໄໝແຕ່ກີ້ມັນບໍ່ມີໂຮງສີເນາະ ປັດຈຸບັນນີ້ກໍຍັງນຳໃຊ້ຢູ່ພີ່ນ້ອງ. ເພື່ອຊິໄດ້ເຂົ້າກິນເນາະ ເຂົາເຈົ້າຈະໄດ້ຕຳແບບນີ້. ອັນເຂົ້າຊຸມເຈົ້າເອົາມານີ້ຢູ່ພູພຸ້ນບໍ່? ເອົາມາແຕ່ພູພຸ້ນ? ໂດຍ. ອໍ ແຕ່ອອງລົງມາແຕ່ພູພຸ້ນເລີຍເນາະ ໃສ່ກະພ້າໃສ່ກະເປົາເລີຍເນາະ. ອອງລົງມາ ມັນບໍ່ໄດ້ເຈັບແອວບໍ່ຊະນາງ? ຊິນເຄີຍແລ້ວເນາະ. ຂຶ້ນມາແຕ່ໄຮ່ແຕ່ສວນ ຕ້ອງໄດ້ຜ່ານມາທຸກຄົນ ພີ່ນ້ອງ ຈະເປັນເນາະ. ໃນລະດູໜາວໄປນີ້ ເຂົາເຈົ້າດັງໄຟໄດ້ຍາມຄ່ຳຈັກໜ້ອຍ ຫຼືວ່າຍາມເຊົ້າເນາະ. ນີ້ເປັນຕັ່ງນັ່ງຜິງໄຟ ພີ່ນ້ອງ ຊົມບັນຍາກາດນີ້ເນາະ. ນ້ຳຈະໄຫຼຕະຫຼອດແລ້ງຕະຫຼອດຝົນເລີຍ ໝູ່ບ້ານເຂົາເຈົ້າເນາະ. ຕັ້ງຢູ່ຮ່ອມພູເຂົາ ງາມ ພາບທຳມະຊາດເນາະ. ເຮັດໃຫ້ມີຊີວິດຊີວາໄປອີກແບບໜຶ່ງເນາະ. ໄກ່ມັນກໍຈະກິນແຊວໆຢູ່ນະ. ໝູ່ບ້ານນີ້ມີແຕ່ເພງໄຟຟ້າກາຍເນາະ ຈະບໍ່ມີໄຟຟ້າເດ້ ບໍ່ມີສັນຍານໂທລະສັບ. ເຂົ້າມາແລ້ວກໍຄືເຫັນນັ້ນແຫຼະ ຕັດຂາດຈາກການເບິ່ງໃນໂລກໂຊຊຽວເນາະ. ລາວກຳລັງເກີໝາເນາະ ເຂົາເອີ້ນວ່າອີ່ຫຍັງ ອາຈໍ ອີ່ຫຍັງນີ້ແຫຼະພີ່ນ້ອງ. ໂອ້ ແປງລົດເອງແລ້ວມັນເປັນແນວນີ້ ຕີນຊອດ ຕີນຮົ່ວ ຕີນຊອດ. ໂອ້ ພີ່ນ້ອງ ເປັນແມັກເລີຍບໍ່ນະ? ເຄື່ອງມືກໍບໍ່ຄົບ ຊ່ຳພໍດີຍ່າງເນາະ. ແປງເອງ ເພິ່ນຈະແກ່ໄປຮອດເມືອງກໍບໍ່ແຫ້ງ. ໄດ້ຊ່າງນາງ ຮະ ມາແຕ່ຫາກິນບໍ່ນີ້ ໄດ້ຫຍັງນີ້? ໂອ້ ກະປູສອງສາມໂຕ ພີ່ນ້ອງ ກະປູສອງສາມໂຕ. ເຂົາເອີ້ນໄດ້ເລີຍກະປູນະ? ມີ ມີ ສຶກສາໄປນຳກັນເນາະທຸກຄົນ ບໍ່ຮູ້ຄືກັນນີ້ກະ ລາວເປັນໄອບໍ່ສະບາຍເນາະພີ່ນ້ອງ. ບໍ່ມີເງິນຊື້ຢູກຊື້ຢາລາວ. ເຮັດໄປເລີຍ ຊິໜຶ້ງເຂົ້າບໍ່ນະ? ເອົາ ເຂົ້າໝົດແລ້ວ. ໂອ້ ໄອເນາະແມ່ເຖົ້າ. ນີ້ແຫຼະຄືເຫີນລາວເນາະ ກາດເຫີນລາວພີ່ນ້ອງ. ເຂົ້າບໍ່ມີ. ນ້ຳໃຈເດີ ຂອບໃຈ. ນີ້ໃຫ້ ການຫາປູຫາປາຈາກລຳທານເນາະ. ນີ້ລະນ້ອງເອີຍ ຢູ່ບ້ານເຂົາເຈົ້າເນາະ ຫາຢູ່ຫາກິນໃກ້ບ້ານໃກ້ເຮືອນເລີຍນະເນາະ. ອັນນີ້ກໍຄືຊົນນະບົດທີ່ແທ້ຈິງເນາະ ໄດ້ມາສຳຜັດຕົວຈິງແລ້ວມື້ນີ້ ມານຳທີມງານເພິ່ນເນາະ. ຍ່າງໄປເທົ່າໃດເປັນ 100 ແມັດແລ້ວມາ ກັບມາຍັງບໍ່ແລ້ວຢູ່ພີ່ນ້ອງ ເພື່ອຈະໄດ້ເຂົ້າເນາະ. ລາວຍັງເປັນຜູ້ສາວເດ້ທຸກຄົນ ຍັງໂສດຢູ່ເນາະ. FC ທ່ານໃດສົນໃຈທັກທາຍໄດ້ເນາະ. ແຖວບ້ານລາວບໍ່ມີສັນຍານ ມີສັນຍານບໍ່ນາງ? ບໍ່ມີສັນຍານເລີຍ ຂາດການຕິດຕໍ່ເນາະ. ຕ້ອງມາຫາຢ່າງດຽວ ຄັນຜູ້ບ່າວຈະມາຫາເນາະ. ພໍແລ້ວ ຕາຍແລ້ວ ບໍ່ມີພໍ່ ບໍ່ມີພໍ່ ພໍ່ເສຍແລ້ວ ມີແຕ່ແມ່. ເຈົ້າບໍ່ແມ່ລະ? ຢູ່ກັບແມ່ເນາະ. ບັດອັນລາວແຕ່ງງານແລ້ວໄປຢູ່ເຮືອນຜົວບໍ່? ຢູ່ເຮືອນຜົວເອີຍ. ເຈົ້າກໍຢູ່ຜູ້ດຽວອີກແຫຼະ. ຢູ່ຜູ້ດຽວ. ເຂົ້າກິນກໍບໍ່ມີເຂົ້າ ໄດ້ແຕ່ຫ້າຊອບ ໃຫ້ຫ້າຊອບ. ອັນຊື່ໃດເລີກກໍ? ນາງຈອຍ ນາງຈອຍ ພີ່ນ້ອງ. ໝົດປີເຂົ້າໄດ້ຫ້າຊອບ ອອກມາແຕ່ພູພຸ້ນເນາະ. ຕຳຮອດບໍ່ເດືອນສອງໝົດແລ້ວ ເຂົ້າຫ້າຊອບ. ໂອ້ຍ ອາຊີບປັດຈຸບັນນີ້ເນາະ ຄືເຫັນແຫຼະ ມັນຕົ້ນກະໂລລະ 1000 ກີບເນາະ. ມັນຕົ້ນກໍບໍ່ມີ ມັນມີພໍ່ແມ່ເຮັດບໍ່ໄດ້. ມີແຕ່ແມ່ກັບລາວນີ້ເຮັດບໍ່ໄດ້ເນາະ. ດິນດອນຕອນຫຍ້າມີເນາະ ໄຮ່ເຄີຍເຮັດເນາະ ນາງຈອຍເນາະ. ໂອ້ຍ ພີ່ນ້ອງເອີຍ ກະຂາດເຂີນເນາະ ຄອບຄົວຂອງລາວນີ້ກະຄືເຫັນເນາະ. ສາວຈອຍໂສດເນາະ ແຕ່ວ່າຮີດເຂົາເຈົ້ານີ້ສ່ວນຫຼາຍເນາະ ສ່ວນຫຼາຍຈະອັນ ຖ້າສ້າງຄອບຄົວແລ້ວນະ ສ້າງຄອບຄົວແລ້ວເຂົາຈະຄິດມາເຮີນເນາະ ຈະບໍ່ມີຜູ້ຕຳເຂົ້າໃຫ້ແມ່ກິນອີກເດ້. ນີ້ແຫຼະເນາະ ມີຂອງປະເພນີເຂົາເຈົ້າ. ຄັນນັ້ນເຂົາບໍ່ໄດ້ຄິດມາເຮີນເດ້ ສູ້ເດ້ສະ ບໍ່ໄດ້ບໍ່? ສ່ວນຫຼາຍນີ້ມີແຕ່ເຂົາຄິດມາເຮີນບໍ່? ບໍ່ຮູ້ຄືກັນເນາະ ອີງຕາມສອງຄົນເວົ້າກັນບໍ່? ບໍ່ຮູ້ລະນີ້ນະ ສາວຈອຍເນາະ. ນີ້ຄືບັນຍາກາດ ການວິຖີຊີວິດຂອງເຂົາເຈົ້າເນາະ. ຊ່າງອັນນີ້ນະ ເອົາຫຼານພິງແດດ. ລູກພິງແດດເນາະ ອາກາດ. ແມ່ນຫຍັງອັນນະ ໄມ້ຫຍັງນະ? ໄມ້ ໄມ້ທົ່ວເທນະ. ຮະ? ທົ່ວໄມ້ທົ່ວລະດະສະບາແຕ່ ຮະ ໄມ້ພີເລີ ຕະດັງເດ້ບໍ່ຮູ້ ຕະດັງບໍ່ຮູ້. ເຂົາມາເຮັດຫຍັງຊະ? ມາເຮັດພື້ນດັງຊື່ບໍ່? ໄມ້ດະດະກັນໄຜຊິໃຫ້ດະກະກະກະ. ຄິດວ່າໄມ້ເປັນລາຄາອີ່ຫຍັງ ບໍ່ແມ່ນບໍ່ເຂົາຊື້ອີ່ຫຍັງ. ໄມ້ໃຊ່ພີ່ນ້ອງ ຮະ ໄມ້ພີເລີນີ້. ຮະ? ບໍ່ຮູ້ຮະໄມ້ຫຍັງ ແຕ່ວ່າຂາຍໄດ້ ເອົາມາແຕ່ພູພຸ້ນບໍ່? ໂອ້ ແຕ່ວ່າຂາຍໄດ້. ສີຫອມໆເນາະ. ເຈົ້າບໍ່ຊື້ນະ? ເຮີ້ຍ ເຈົ້າບໍ່ຊື້ນະ? ພ້ອມເຮັດນະ. ພ້ອມເຂົາເຮັດ. ແມ່ນລະ. ຕິດແລ້ວແທ້ໆ ຂົນໄວ້ນີ້. ໂອ້ ຄືວ່າ ຈັກໂລ. ແລ້ວໄປສົ່ງເຂົາຢູ່ບ້ານດົງພຸ້ນບໍ່? ບໍ່ ສົ່ງຢູ່ນີ້ແຫຼະ ເຂົາມາເອົາ. ເຂົາມາເອົາ. ແຕ່ວ່າບໍ່ຮູ້ວ່າຮະໄມ້ຫຍັງ ແຕ່ມັນຢູ່ໃນພູພຸ້ນ. ແມ່ນ. ໂລເທົ່າໃດນີ້ເຂົາຮັບຊື້ນີ້? ໂລສອງສາມພັນນີ້. ລື່ນມັນຕົ້ນກັນໜ້ອຍໜຶ່ງເນາະ. ລື່ນມັນຕົ້ນ. ພີ່ນ້ອງບໍ່ຮູ້ຮາກໄມ້ຫຍັງເນາະ. ບໍ່ໄດ້ເຮັດຫຍັງເຈີ ໄດ້ກິນແຈ່ວເປັນໜ່ວຍ. ໃນລະດູແລ້ງນັ້ນນີ້ແຫຼະ ຈະໄປຂຶ້ນຫາຢູ່ພູແລ້ວມາຂາຍບໍ່ ຫຼືວ່າເປັນແຕ່ບາງຊ່ວງຊື່ໆນີ້? ໂອ້ຍ ຢູ່ພູ ສວນບໍ່ມີດອກ. ມີແຕ່ຢູ່ພູຢ່າງດຽວເນາະ. ແຕ່ລະປີເຂົາມາຮັບຊື້ເນາະ. ແມ່ນລະ ຢູ່ພູຢູ່ປ່ານີ້ລະ. ຮາກໄມ້ດູ່ຫຼາຍໝົດເດ້ນ້ອຍເນາະ. ໂອ້ ເປັນຮາກໄມ້ດູ່ຫຼາຍເຊີ ໂລຍເລີຍ ໂລຍເລີຍ. ຄັນລົດໄຖຄັນດຽວນີ້ 44 44 ໂລ. 44 ໂລ. ໂປນກິນລະໂປນກັນ. ໂອ້ ໄມ້ພຸງໄມ້ຜາງ ເຂົາເຈົ້າມາແຕ່ພຸ້ນພີ່ນ້ອງ ມາແຕ່ພູພຸ້ນເນາະ. ນີ້ເຂົາຈະກຽມສານຜັກກະຕາດນີ້ນະ ສານຜັກກະຕາດນີ້ພີ່ນ້ອງທຸກຄົນເນາະ. ເປັນໂຊນເປັນໂຊນຢູ່ເນາະ. ນີ້ແຫຼະພີ່ນ້ອງ ໄດ້ຜົນປະໂຫຍດໄມ້ນີ້ເນາະ. ເຂົາເຈົ້າເຮັດຫຍັງ ຜູ້ສາວຊ່ຳນ້ອຍເດ້ພີ່ນ້ອງ ຕຳເຂົ້າ ສາວຊ່ຳນ້ອຍຕຳເຂົ້າ. ໂອ້ ຜັດເຂົ້າກໍເປັນເດ້ພີ່ນ້ອງນີ້ເນາະ. ນອນໃນຊົນນະບົດນີ້ກໍງານຫຼັກໆເຂົາເຈົ້າເນາະ ການຕັດເຂົ້າ ຜັດເຂົ້າຫຍັງກໍຈະເປັນຮຽບຮ້ອຍ. ນີ້ຄືຊີວິດແບບດັ້ງເດີມເນາະ ຢູ່ທີ່ບ້ານອັນອາຫໍ 2 ເນາະ ບ້ານຕານາງ 2 ພີ່ນ້ອງເນາະ. ເຮືອນເຂົາເຈົ້າເປັນຫຼັງ ມີແຕ່ຫຼັງນ້ອຍໆ ເລັກໆນ້ອຍໆເດ້. ບ້ານນີ້ຊົນນະບົດອີ່ຫຼີເນາະ ບໍ່ມີໄຟຟ້າ ບໍ່ມີສັນຍານໂທລະສັບເລີຍບ້ານນີ້ພີ່ນ້ອງ. ເດ້ ພີ່ນ້ອງເຂົາເຈົ້າຕຳແລ້ວແລ້ວນີ້ ເມັດຂາວບັກງາມໜຶ່ງ. ເຂົ້າໄຮ່ແລ້ວນີ້ເນາະນາງ ຊື່ເລີບສາວຊຳນ້ອຍຜັດເຂົ້າ ຮຽບຮ້ອຍພີ່ນ້ອງ ຕຳຫຼາຍຄົນເນາະ ແລ້ວໄວເນາະ. ຜູ້ນັ້ນຜັດ ຜູ້ນີ້ຕຳບໍ່? ອໍ ບໍ່ໄດ້ຕຳໃສ່ກັນບໍ່? ຖ້າຢາກມາສຳຜັດວິຖີຊີວິດຂອງເຂົາເຈົ້ານີ້ ຕ້ອງມາທີ່ໝູ່ບ້ານຕານາງ ຕານາງ 2 ເນາະພີ່ນ້ອງ ນີ້ເນາະ. ຊົມບັນຍາກາດສົດໆ ຍັງມີໃຫ້ເບິ່ງໃຫ້ຊົມໃຫ້ເຫັນຢູ່ເນາະ. ຕໍ່ໄປບໍ່ຮູ້ວ່າຊິໄດ້ເບິ່ງຫຼືບໍ່ເນາະ. ໝູ່ບ້ານນີ້ກໍນັບຖືຊີວິດແບບດັ້ງເດີມ ໄປໄຮ່ໄປສວນເນາະ ແຕ່ລະມື້ ຄືເຫັນຫັ້ນແຫຼະເນາະ. ໄປພີ່ນ້ອງທຸກຄົນເນາະ. ເດັກນ້ອຍຜູ້ຍິງເນາະ ຈະໄດ້ຜ່ານການຕຳເຂົ້າ ຫາບນ້ຳ ຫາຟືນມາແຕ່ໄຮ່ແຕ່ສວນ ຕ້ອງໄດ້ຜ່ານມາທຸກຄົນພີ່ນ້ອງ ຈະເປັນເນາະ. ຫຼັງຈາກໃຫຍ່ມາແລ້ວ ພໍໄດ້ຊ່ອຍແມ່ ຕໍ່ມາກໍຈະສ້າງຄອບຄົວເນາະ ແລ້ວກໍໄປຢູ່ເຮືອນຜົວທຸກຄົນ ເຮັດສູ່ປູ່ສູ່ຍ່າສູ່ພໍ່ເຖົ້າແມ່ນາຍກິນເນາະ. ຖ້າວ່າໄດ້ລູກຜູ້ຊາຍເນາະ ສ່ວນຫຼາຍຈະຄິດອັນເອົາເມຍມາເຮືອນນະທຸກຄົນເນາະ. ເຮົາຕ້ອງຊ້ອມມາແຕ່ຍັງນ້ອຍ ຊ້ອມໄວ້ເດີພີ່ນ້ອງ ຈະເປັນໝົດເນາະ. ບໍ່ຕຳບໍ່ຜູ້ສາວນີ້ ຮະ? ຮະ? ເອົ້າ ຜູ້ສາວນີ້ບໍ່ຕຳຈ້ະພີ່ນ້ອງ. ຫ່ານກັນທໍ່ທ່າກິນຢູ່ທຸກຄົນ ມັນມາໄດ້ສຳຜັດແລ້ວກໍ ໂອ້ ມີຄວາມສຸກໄປອີກແບບລະ ພີ່ນ້ອງເອີຍເນາະ. ຖ້າໄດ້ມາສຳຜັດຕົວຈິງໝູ່ບ້ານນີ້ກໍຄັກເນາະ. ເບິ່ງໜ້າຊົມ ເບິ່ງຍາມໃດກໍມີຄວາມສຸກຍາມນັ້ນເນາະ ພາບບັນຍາກາດ. ກໍມີນ້ຳລຳທານເນາະ ໄຫຼຜ່າກາງບ້ານ ບ້ານນີ້ກໍຄັກ ມາເຫັນແລ້ວກໍສຸດຍອດ ພາບທຳມະຊາດ ບັນຍາກາດບ້ານເຂົາເຈົ້ານີ້. ແຕ່ວ່າຊ່ຳນີ້ກໍອາກາດໜາວເລີຍ ໃສ່ຊຸດກັນຝົນຢູ່ທຸກຄົນເນາະ. ຊ່ວງນີ້ກໍໃສ່ຊຸດກັນຝົນຢູ່ເດ້ ອາບນ້ຳກ່ອນເນາະ. ຫຼັງຄາມີແຕ່ຫຼັງຄານ້ອຍໆ ເລັກໆນ້ອຍໆເດ້ ພີ່ນ້ອງເອີຍເນາະ. ເຂົ້າມາແລ້ວຈັກທາງໃດທາງອອກ ແລ້ວມັນເປັນຫ້ອມພູຫ້ອມເລີຍເນາະ. ຄັນບໍ່ຮູ້ຈັກທາງມາ ບໍ່ມີຜູ້ພາມານີ້ກໍອາດຈະບໍ່ຄ່ອຍຮູ້ເນາະ. ມັນຄ່ຳຕອນນີ້ລະ ເລີ່ມຜິງແດດແລ້ວພີ່ນ້ອງ ອາບນ້ຳແລ້ວຜິງແດດແລ້ວມັນໜາວເນາະ ອາກາດໜາວເຢັນ. ໂອ້ ແລ້ວຕຳເຂົ້າແລ້ວບໍ່ນີ້? ບໍ່ໄດ້ຕຳບໍ່ນີ້? ຕຳແລ້ວແລ້ວບໍ່? ແລ້ວແຫຼະ. ເຮັດພີເດີນະ ແປງກັບໄຜ່ກໍເປັນເຈົ້າກະ. ໂອ້ ມາເກັ່ງແທ້ສາວນີ້ເນາະ. ເຄີຍແປງບໍ່? ເຄີຍ. ເຫັນແຕ່ເຂົາເຮັດ. ເປັນໃສເຈົ້າເນາະ ຄືມາເກັ່ງແທ້ເນາະ. ຜິງແດດມັນໜາວເນາະ ມາເຂດນີ້ໜາວພີ່ນ້ອງ ວ່າແຕ່ມາຮອດກໍໜາວເລີຍ. ຈະໃຊ້ຊຸດກັນຝົນເລີຍເຮົາກະ ໃຊ້ຊຸດກັນຝົນເລີຍ ມັນໜາວ ອາກາດໜາວເຢັນເລີຍເນາະ. ຖ້າ FC ພີ່ນ້ອງຝັ່ງໄທເນາະ ຢາກມາທ່ຽວມາຊົມບ້ານເຂົາເຈົ້ານີ້ ກໍມາໄດ້ເນາະ ແຕ່ວ່າຕ້ອງໄດ້ກັບໄປນອນຢູ່ທີ່ເມືອງ. ລົດໃຫຍ່ລົດມາໄດ້ຢູ່ເນາະ ຫຍັງກໍມາໄດ້ເນາະ. ເມື່ອຍບໍ່? ຕຳຄູ່ມືເລີຍ. ບໍ່ຕຳພັດບໍ່ໄດ້ກິນເນາະ. ບໍ່ຕຳບໍ່ໄດ້ກິນ. ເມື່ອຍແລ້ວວ່າພີ່ນ້ອງເອີຍເນາະ. ຖ້າໄດ້ຂະໜົມ ຫຼືວ່າຢາກຊ່ອຍເຫຼືອເນາະ ເຮືອນລາວກໍຄືເຫັນແລ້ວພີ່ນ້ອງເນາະ. ນີ້ເປັນຜ້າໄມ້ເຮເນາະ. ເຂົາເຈົ້າຕຳເຂົ້າຊ່ຽວໆນີ້ ເຈົ້າສານເຮັດຜ້າກະແຕະ ສານເຮັດຜ້າກະແຕະເນາະ ພີ່ນ້ອງ. ໄດ້ພີ່ນ້ອງເອີຍ ແຊວໆຢູ່ເນາະ. ນີ້ຄືບັນຍາກາດພາຍໃນບ້ານເຂົາເຈົ້າເນາະ ເພື່ອຈະໄດ້ເຮັດສວນຜັກ ຕ້ອງໄດ້ເຮັດແໜ້ນໜາຖາວອນເນາະ. ຊັ້ນກະໂງ່ ໂງ່ເຂົ້າເນາະ. ນີ້ຄືວິຖີຊີວິດພາຍໃນບ້ານເຂົາເຈົ້າເນາະ. ເປັນມາສຳຜັດໃນຍາມກາງເວັນກັບເຂົາເຈົ້າກໍຕຳເຂົ້າເນາະ ຕຳເຂົ້າລົງມາແຕ່ໄຮ່ແຕ່ສວນ. ນີ້ແມ່ນ້ຳລຳທານເນາະ ຢູ່ໃນບ້ານພີ່ນ້ອງ. ເຮັດສາວໆຕຳເຂົ້າ ມື້ນີ້ກໍໂຊກດີເນາະ ສາວຈ້ອຍພີ່ນ້ອງ ຕຳເຂົ້າມາເກືອບແລ້ວເລີຍເນາະ. ຢູ່ໃນບ້ານຕານາງ 2 ເມືອງເຊໂປນ ແຂວງສະຫວັນນະເຂດ. ພາບບັນຍາກາດງາມຫຼາຍບ້ານແລ້ວເນາະ.